ສະບາຍດີ ສະບາຍດີໝົດທຸກຄົນເດີ. ມື້ນີ້ບ່າວສິງພາພີ່ນ້ອງມາເກັບລິນຈີເນາະ ເກັບລິນຈີນະ. ອັນນີ້ກໍເປັນສວນຂອງບ່າວສິງເອງ ແລ້ວກໍມີທັງລິນຈີ ແລ້ວກໍເງາະນະ ເງາະ. ເງາະປີນີ້ກໍດອກແລ້ວເນາະ ດອກແລ້ວ ປີທີສອງແລ້ວ. ປີທີ່ແລ້ວກໍບໍ່ຄ່ອຍໄດ້ປິດ ເພາະວ່າຝົນຫຼາຍ ຫຼົ່ນໝົດ. ປີນີ້ກໍປະມານນີ້ແຫຼະນະ ດອກແລ້ວນະຄັບ ເລີ່ມຈັບເປັນໝາກນ້ອຍໆແລ້ວບັດນີ້. ນີ້ນະກໍເປັນສວນລິນຈີນຳ ປະສົມປະສານເນາະ ປູກປະສົມສັບກັນໄປ. ນີ້ກໍລິນຈີ ບ່າວສິງປູກໄດ້ 5-6 ປີແລ້ວພີ່ນ້ອງເອີຍ. ເອົາ ມາເກັບລິນຈີນຳກັນພີ່ນ້ອງ. ໂອ້ຍ ພີ່ນ້ອງເອີຍ ແດງ ແດງ ແດງ. ແຕ່ລະປີນີ້ຫຼັງສົງການ ຫຼັງສົງການນິດໆ ປະມານນີ້ເນາະ ຈະສຸກນະ. ລິນຈີຈະເປັນຜົນລະໄມ້ ເປັນໝາກໄມ້ຊະນິດໜຶ່ງທີ່ມັນຈະໄດ້ເກັບຊ່ວງໜ້າແລ້ງນະ ໜ້າແລ້ງ ຫຼືວ່າໜ້າບໍ່ມີຝົນນັ້ນເອງນະ. ເພາະວ່າມັນຈະບໍ່ຄ່ອຍຊອບຝົນຕົກ ບໍ່ຄ່ອຍມັກອາກາດເຢັນນະ. ຖ້າອາກາດເຢັນຝົນຕົກຫຼາຍກໍຫຼົ່ນຄືກັນເດີນະ. ນະ ໂອ້ຍ ພີ່ນ້ອງ ເປັນຕາຫວານບັດນີ້ ນີ້ໆ ງາມໆ. ກໍມີນົກເນາະ ມີນົກມາກິນ ມີນົກມາກິນຫຼາຍໆ ແລ້ວກໍບໍ່ຮູ້ຊິເຮັດຈັ່ງໃດເນາະ ບ່າວສິງບໍ່ຮູ້ຊິເຮັດຈັ່ງໃດ. ນົກມາສັບມາຕອດມາກິນວ່າຊີ້ ກິນບໍ່ໃຫ້ ເພື່ອອັນນັ້ນນະ ມັນກິນຫຼາຍ ມັນຈົນວ່າບໍ່ຮູ້ຊິວ່າ ເພາະວ່າກິນໃຫ້ເຮົາບໍ່ໄດ້ຂາຍເລີຍ. ຕົ້ນນີ້ບໍ່ຄ່ອຍໄດ້ກິນ ຕົ້ນຢູ່ພຸ້ນເນາະ ຢູ່ເທິງພຸ້ນ ກິນຫຼາຍແຮງ ກິນຫຼາຍແຮງນະ. ກໍເປັນນົກ ນົກຄວກ ນົກຫົວຈຸກນັ້ນເອງນະ. ເລື່ອງລິນຈີກໍເປັນປະມານນີ້ເນາະ ສຸກແດ່ບໍ່ສຸກແດ່ນະ. ມື້ນີ້ບ່າວສິງຊິປິດຢູ່ປະມານ 3-4 ໝື່ນນີ້ເດີນະ. ນະ ເທິງໆກໍມີ ຂ້ອຍເຫັນແລ້ວແດດຮ້ອນ. ຫຼັງຈາກປິດລິນຈີແລ້ວ ເຮົາກໍຕໍ່ດ້ວຍເງາະເນາະ ເງາະກໍໃກ້ແລ້ວນະ ເພາະວ່າບໍ່ເກີນເດືອນຕຸລາ ເອີຍ ບໍ່ເກີນເດືອນຕຸລາ ບໍ່ເກີນເດືອນສິງຫາ ເປັນເດືອນສິງຫາເນາະ ເດືອນສິງຫາຊິສຸກນະ. ພຸ້ນ ຕົ້ນໜຶ່ງຢູ່ພຸ້ນ ນີ້ ຕົ້ນນີ້ເປັນຕົ້ນຊະນິດທີ່ນ້ອຍເນາະ ຕົ້ນນ້ອຍນະ ບໍ່ມີແກ່ນ ບໍ່ມີໃນນະ. ດຽວເຮົາຊິຍ່າງໄປເບິ່ງເນາະ ຕົ້ນຂ້າງບົນເທິງໆພຸ້ນ ເພິ່ນວ່າບໍ່ມີແກ່ນ. ໂອ້ຍ ຫຍ້າກໍຫົກຈັ່ງຊີ້ລະພີ່ນ້ອງເອີຍ. ຫົກຫຼາຍ ຫົກຫຼາຍ ບໍ່ມີເວລາມາຕັດຫຍ້າ. ບ່າວສິງກໍບໍ່ຄ່ອຍໄດ້ໄລຟ໌ສົດປານໃດພີ່ນ້ອງ ມີແຕ່ພໍໄດ້ລົງຄລິບຊັອດ. ເຫັນແບບນີ້ພີ່ນ້ອງເອີຍ ເຫັນແບບນີ້ ຈະບໍ່ມີແກ່ນເນາະ ບໍ່ມີແກ່ນ ຫຼືບໍ່ມີໃນ. ດຽວບ່າວສິງປິ່ນໃຫ້ເບິ່ງເດີນະ ເດີ ແກະໃຫ້ເບິ່ງ. ນະ ເຫັນບໍ່ ນະ ຈະບໍ່ມີໃນ. ຫວານແລ້ວເດີ ນີ້ເດີ ຫວານແລ້ວ. ເປັນໄດ້ 3 ປີແລ້ວ ເປັນແບບນີ້ນະ ເລີ່ມຫວານແລ້ວນະ. ຊິມີໜ່ວຍໃຫຍ່ປະສົມມານຳ ປົນມານຳ ໜ່ວຍໃຫຍ່ກໍມີ ໜ່ວຍໃຫຍ່ນີ້ມີແກ່ນ ຫຼືມີໃນເນາະ. ອັນນີ້ກໍຖືວ່າຫວານແລ້ວ ບາງເຂົາເຈົ້າວ່າເບິ່ງຊິໜ່ວຍນ້ອຍ ນ້ອຍແຕ່ບໍ່ມີໃນເດີ ແຊບຄືກັນ ແຊບນະ. ນີ້ຫຼາຍຄືກັນ ໂຕນີ້ກໍຫຼາຍຄືກັນ. ເບິ່ງທາງພີ້ ອີກໂຕໜຶ່ງຢູ່ຂ້າງເທິງ ຂ້າງບົນພຸ້ນພີ່ນ້ອງ ເທິງພຸ້ນ. ປີນີ້ກໍບໍ່ຄ່ອຍໄດ້ເປັນຫຼາຍເດີ ລິນຈີ ຂ້ອຍເລີຍຕັດອອກ ຕັດອອກຊ້ຳນີ້ນະ ເພາະວ່າມັນຊິຮົ່ມເນາະ ຮົ່ມເງາະ ມີເງາະເດ້ ຮົ່ມເງາະ ຂ້ອຍເລີຍຕັດອອກ. ແຕ່ຖ້າມັນຮົ່ມຫຼາຍກໍບໍ່ມີດອກເດ້ເນາະ ໂຕນີ້ບໍ່ມີດອກ ບໍ່ດອກແລ້ວນະ ເພາະວ່າຮົ່ມເງາະ ຮົ່ມລິນຈີເນາະ ລິນຈີມັນຕົ້ນໃຫຍ່ ເຮົາປູກກ່ອນ. ຕົ້ນນີ້ກໍດອກບໍ່ຄ່ອຍຫຼາຍເງາະ ປີທີ່ແລ້ວເປັນຫຼາຍກວ່ານີ້ເດ້ ປີທີ່ແລ້ວ ປີນີ້ບໍ່ຄ່ອຍເປັນຫຼາຍ. ນັ້ນແຫຼະ ຂ້ອຍເລີຍມາຕັດ ຕັດອອກຊະ ຈົ່ງໄວ້ໜ້ອຍໆໜຶ່ງ ເພື່ອປີໜ້າມັນຍັງຊິໄດ້ປົ່ງເນາະ. ບໍ່ຮູ້ວ່າປົ່ງບໍ່ປົ່ງ ລິນຈີນີ້ບໍ່ຮູ້ວ່າປົ່ງບໍ່ປົ່ງເດີ. ຖ້າແມ່ນເປັນສົ້ມນີ້ ບ່າວເສັງຈະ ຊ່ຽວຊານກ່ອນເນາະ ຈະຮູ້ຈັກກ່ອນວ່າມັນປົ່ງບໍ່ປົ່ງ ແຕ່ລິນຈີບໍ່ມີປະສົບການເລີຍ. ສະນັ້ນແລ້ວບ່າວເສັງກໍປູກຫ່າງເນາະ ລະຫວ່າງເງາະນີ້ 8 ແມັດເນາະ 8 ແມັດ ກໍເລີຍສັບໃສ່ຫວ່າງຂອງລິນຈີ ເພາະລິນຈີປູກກ່ອນນະ ກໍເລີຍມັນໂຮມເງາະ ກໍເລີຍຕັດອອກໄດ້ໜ້ອຍໜຶ່ງ ຕົກແຕ່ງເນາະ ຕົກແຕ່ງ. ອັນນີ້ກໍເລີ່ມເປັນໝາກແລ້ວນີ້ ເປັນໝາກແລ້ວເດ້ນີ້ ເປັນໝາກແລ້ວເນາະ ເປັນໝາກນ້ອຍໆແລ້ວ ເດືອນສິງຫາ ປາຍເດືອນສິງຫາ ຫຼືກໍຄືເດືອນຕຸລາໄດ້ຂາຍ ເພາະວ່າເງາະບ້ານເຮົາເນາະ ປະມານນີ້ເນາະ. ມາ ເຮົາຊິປິດລິນຈີກັນມື້ນີ້ ເຮົາຈະຫັກເນາະ ມື້ນີ້ບໍ່ໄດ້ເອົາອັນກັນໄກມາ ເອົາມືຫັກອອກກໍໄດ້ ປະມານ 10 ກວ່າເຊັນ ຫັກປະມານນີ້ ເຮັດແບບນີ້ເພື່ອຫຍັງພີ່ນ້ອງ? ເພື່ອໃຫ້ເຂົາເຈົ້າເນາະ ແມ່ຄ້າເຂົາເຈົ້າມາມັດນະ ມີບ່ອນມັດເນາະ ມີບ່ອນມັດ ຫັກງ່າໄປ ເຂົາຈະມີໝ່ອງມັດນຳ. ໂອ້ ເອົາ ນີ້ລະ ຖ້າເຮົາບໍ່ຫັກແບບນີ້ເນາະ ກໍຕ້ອງໄດ້ມາຕັດແຕ່ງພີ່ນ້ອງ ເອົາມາຕັດແຕ່ງ ຖ້າບໍ່ແຕ່ງປີໜ້າ ປີຕໍ່ໄປມັນຈະບໍ່ດອກເນາະ ບໍ່ເປັນໝາກ. ແລ້ວຊິຕັດຖິ້ມລະ ຫຼັງຈາກນີ້ປິດໝາກແລ້ວ ບ່າວເສັງຈະຕັດຖິ້ມເລີຍເດີ ລິນຈີ ຈົ່ງໄວ້ກໍຈົ່ງໄວ້ຕາມຕົ້ນເນາະ ເພາະວ່າເຂົາຈະເອົາເງາະບາດນີ້ ເຂົາຈະເອົາເງາະ ເຂົາຈະເອົາເງາະໄວ້ ເພາະວ່າເງາະກໍເລີ່ມໃຫຍ່ເປັນດອກແລ້ວ ເປັນໝາກແລ້ວ. ຫຼັງຈາກເຮົາເກັບໃສ່ຖົງຮຽບຮ້ອຍພີ່ນ້ອງເອີຍ ໃສ່ແບບນີ້ ເຮົາຊິໄປໄວ້ຖຽງເນາະ ໄປໄຈ້ ໄປເກັບ ໄປເອົາໃບອອກຢູ່ຖຽງໄປ ເອົາຢູ່ຖຽງບາດນີ້ນະ. ບາດນີ້ເຮົາເອົາອອກກ່ອນເດີ ບາດນີ້ ໄຈ້ກ່ອນເດີ ຕ້ອງເອົາໃບອອກເນາະ ຕ້ອງເອົາໃບອອກ ແລ້ວກໍໄປຊົ່ງນ້ຳໜັກເອົາ ວ່າຊິໄດ້ຈັກໂລ. ໂອ້ ຢູ່ ດຽວເຮົາຊິໄຈ້ລິໃບອອກປະມານນີ້ ເອົາໃບອອກໃຫ້ເບິດ ແລ້ວກໍເປັນແບບນີ້ ເປັນປຸ່ມ ເປັນປຸ່ມແບບນີ້ເນາະ ນະ ເຮົາຈະເມັດແບບນີ້ ຕ້ອງມັດແບບນີ້ເດ້ ເພື່ອໃຫ້ແມ່ຄ້າເພິ່ນຊື້ມາ ເພິ່ນກໍໄປນັ່ງຂາຍຍ່ອຍລະ ສັ່ງເປັນກິໂລເນາະ ສັ່ງເປັນກິໂລ. ອັນນີ້ນົກເນາະ ນົກມາກິນ ນົກໜູເຈຍຫຍັງກໍບໍ່ຮູ້ລະ ມາກິນແບບນີ້ ເຮັດໃຫ້ຜົນຜະລິດເສຍຫາຍຫຼາຍພີ່ນ້ອງ ເພາະວ່າລິນຈີນີ້ມັກມີນົກມີໜູມາກັດກິນແບບນີ້ ມັນຊິເລືອກແຕ່ໜ່ວຍໃຫຍ່ໆງາມໆມາກິນເດ້ ໜ່ວຍບໍ່ງາມມັນກໍບໍ່ກິນ. ສະນັ້ນແລ້ວ ເຮົາກໍຕ້ອງໄດ້ລິອອກເນາະ ລິອອກ ຕ້ອງຂັດອອກ ບໍ່ໃຫ້ມັນເປັນແບບນີ້. ອັນນີ້ກໍວ່າຊິປິດມາແລ້ວ ເຕັມເປ້ ນີ້ກໍແມ່ນໝົດ. ອັນນີ້ດຽວມານັ່ງໄຈ້ນຳກັນ ວ່າຈະໄດ້ຈັກໂລ ພີ່ນ້ອງ ຫວານ. ອັນນີ້ໜ້າຈະໄດ້ 12 ກິໂລແລ້ວພີ່ນ້ອງເນາະ ໜ້າຈະໄດ້ 12 ກິໂລແລ້ວບາດນີ້. ບາດນີ້ເຮົາຊິຕື່ມອີກຈັກ 12 ກິໂລອີກເທື່ອໜຶ່ງເນາະ ສອງເທື່ອນະ. ອັນນີ້ປິດໄວ້ປະມານນີ້ ຕ້ອງຂັດເດ້ພີ່ນ້ອງ ຕ້ອງຂັດ ຕ້ອງຂັດ ເພາະວ່າມີນົກມີເຈຍຫຍັງມາກິນນີ້ ປະມານພີ່ນ້ອງ ມັນຈະມາກັດ ມາກັດມາກິນແບບນີ້ນະ ຫຼາຍແຮງນີ້ນະ. ຫຼາຍອີ່ຫຼີພີ່ນ້ອງ. ໜ່ວຍໃດໜ້າຈະຫວານ ໜ້າຈະສຸກ. ໃຫ້ກິນຮຽບຮ້ອຍ ໃຫ້ກິນກ່ອນນະ. ເຮົາຕ້ອງມາໄຈ້ມາຄັດອອກເບິດ ອັນນີ້ບໍ່ເອົາ ເອົາແຕ່ໜ່ວຍງາມໆ ໜ່ວຍເປັນຕາກິນເນາະ ຈະເອົາໄປຂາຍ. ເຫັນບໍ່ນີ້? ໂອ້ຍ ພີ່ນ້ອງ ເປັນຊີ້ກໍຕ້ອງປິດຖິ້ມເນາະ ປິດຖິ້ມໝົດອັນນີ້ ເຮົາຈະບໍ່ເອົາໄວ້. ອັນນີ້ກໍບໍ່ໄດ້ເດ້ ນີ້ກໍບໍ່ໄດ້ຄືກັນ. ນົກມັນມາສັບນະ ມາສັບແລ້ວກໍເປັນປະມານນີ້ ມັນກໍຈະເນົ່າ. ໜ້າຈະແມ່ນມື້ຄືນນີ້ແຫຼະນີ້ ແມ່ນໝົດອັນນີ້. ໂອ້ຍ ເອົາ ລອງເກັບລອງໄຈ້ເບິ່ງ ມັນຊິໄດ້ອີກຈັກກິໂລພີ່ນ້ອງ. ຫຼັງຈາກເຮົາໄຈ້ໝົດພີ່ນ້ອງເອີຍ ບາດນີ້ໄດ້ປະມານນີ້ ປະມານນີ້ເນາະ. ເອົາ ມັນຊິໄດ້ຈັກກິໂລ ກໍລອງຊັ່ງເບິ່ງບັດທີນີ້. ໄປສົ່ງແມ່ຄ້າກ່ອນເດີ ເກັບໃສ່ກະຕ່າກ່ອນບາດນີ້ນະ ຊິເກັບໃສ່ກະຕ່າ. ນັ້ນ ແບບນີ້ສວຍໆງາມໆກັນເລີຍ.